ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລົມຄົນສວນ Channel ຄືເກົ່າເນາະ. ມື້ນີ້ເຮົາຊິພາມາເບິ່ງອັນແຊ່ເຂົ້າເນາະພີ່ນ້ອງເນາະ. ນີ້ແຊ່ເຂົ້າໄວ້ຫວ່ານກາເນາະ, ໃກ້ຊິຮອດລະດູນາແລ້ວພີ່ນ້ອງ. ກະກຽມພັນເຂົ້າເນາະ ຊິຫວ່ານກາ. ເຮັດວິທີນີ້ກະຄືເຮັດໃຫ້ເມັດເຂົ້າອອກທຸກເມັດເນາະພີ່ນ້ອງເນາະ. ນີ້ເວລາເຮົາໄປຫວ່ານນີ້ ເມັດເຂົ້າອອກທຸກເມັດເລີຍນີ້. ນີ້ ວິທີເຮັດກະຄື ເຮົາເອົາເຂົ້າມາແຊ່ນ້ຳເນາະພີ່ນ້ອງເນາະ, ແຊ່ນ້ຳຢູ່ 2 ມື້ກັບ 2 ຄືນເນາະ. ນີ້ ແຊ່ ຫຼັງຈາກເຮົາເອົານ້ຳໃສ່ເນາະ, ເຮົາສັງເກດເບິ່ງມັນຊິມີເມັດພູເນາະ ແລ້ວກະເມັດໂຈມ. ນີ້ ມັນຊິຈົມນ້ຳແດ່ ແລ້ວກະເມັດພູແດ່ເນາະ. ແລ້ວເຮົາຊິຕັກເມັດພູນ້ຳອອກເນາະພີ່ນ້ອງເນາະ. ນີ້ ມັນກະຄືເຂົ້າລີບເນາະ ຫຼືວ່າເຂົ້າບໍ່ເຕັມເມັດເນາະພີ່ນ້ອງເນາະ. ເຮົາກະຊິຕັກອອກໄປໃຫ້ໄກ່ກິນເນາະ. ຕັກອອກໝົດເລີຍພີ່ນ້ອງ ເຂົ້າຕົວພູນະ. ຈົ່ງໄວ້ແຕ່ເຂົ້າທີ່ຈົມນ້ຳເນາະ. ເຮັດວິທີນີ້ແມ່ນເຂົ້າອອກທຸກເມັດເລີຍພີ່ນ້ອງ. ບາງຄົນກະເພິ່ນກະຊິຫວ່ານເລີຍເນາະ, ແຕ່ເຮົາເຮັດແບບນີ້ ມັນອອກຄັກພີ່ນ້ອງ. ກະກຽມເນາະພີ່ນ້ອງເນາະ, ກະກຽມເຂົ້າກາ. ມັນກະບໍ່ຫຼາຍເນາະພີ່ນ້ອງເນາະ. ຖືວ່າແລ້ວເນາະພີ່ນ້ອງເນາະ. ວັນນີ້ເຮົາກະປະໄວ້ປະມານ 2 ມື້ 2 ຄືນເນາະ, ເຮົາກະຊິເອົາອອກມາໃສ່ເປົາໄວ້ເນາະພີ່ນ້ອງເນາະ. ຫຼັງຈາກນັ້ນປະໃຫ້ມັນປະມານ 3 ມື້ເນາະ, ມັນຊິອອກຈາວ ຫຼືວ່າອອກໜໍ່ເນາະ, ແລ້ວເຮົາກະຊິໄປຫວ່ານ. ນີ້ເນາະ ຫຼັງຈາກທີ່ເຮົາແຊ່ໄດ້ 2 ມື້ 2 ຄືນເນາະພີ່ນ້ອງເນາະ, ເຮົາກະຊິມາຕັກ ເມັດເຂົ້າມັນກະຊິເບັງເນາະພີ່ນ້ອງເນາະ, ລັກສະນະເບັງແບບນີ້ເລີຍ, ເບັງຫຼືວ່າຕຶງເນາະພີ່ນ້ອງເນາະ. ນີ້ເຮົາກະຊິຕັກໃສ່ຊອບໄປເນາະ. ນີ້ເນາະ ຫຼັງຈາກທີ່ເຮົາຕັກໃສ່ຊອບຜ່ານໄປ 2 ມື້ເນາະພີ່ນ້ອງເນາະ, ມັນກະຊິອອກຈາວລັກສະນະແບບນີ້ເນາະ. ແລ້ວເຮົາກະກະກຽມຫວ່ານເລີຍເນາະ. ອັນນີ້ເຮົາກະໄຖນາ ຄາດນາ ກຽມຫວ່ານກາເນາະພີ່ນ້ອງເນາະ. ນີ້ເຮົາກໍຊິຫວ່ານເລີຍ ເຮັດແບບນີ້ມັນຊິອອກທຸກເມັດເນາະພີ່ນ້ອງເນາະ. ອອກຄັກ ເຂົາກະສາມາດນຳເອົາໄປໃຊ້ໄດ້ສູດນີ້ພີ່ນ້ອງ ຮັບປະກັນເລີຍ. ເອົາ ທ້າຍສຸດນີ້ກໍຈົບພຽງເທົ່ານີ້ພີ່ນ້ອງ ຂໍຂອບໃຈສຳລັບການຕິດຕາມຮັບຊົມ. ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ.